ສະບາຍດີ, ມື້ນີ້ຈະພາໄປເບິ່ງຄິງໂຣມັນຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ, ເຊິ່ງເປັນສະຖານທີ່ໜຶ່ງທີ່ວ່າເປັນ Economic Special Zone ຫຼືວ່າເປັນພື້ນທີ່ພິເສດສຳລັບພັດທະນາເສດຖະກິດຂອງ ສປປ ລາວ, ເຊິ່ງຢູ່ຕັ້ງສາມຫຼ່ຽມທອງຄຳ, ມີຊາຍແດນຕິດຕໍ່ກັນປະເທດໄທ, ປະເທດມຽນມາ ແລ້ວກໍປະເທດລາວເນາະ, ເຊິ່ງເປັນສູນເສດຖະກິດຫຼາກຫຼາຍຊະນິດເນາະ, ບໍ່ວ່າຈະເປັນເກມ, ເປັນເຊັນເຕີ, ຫ້ອງພັກ, ໂຮງແຮມ, ບ້ານພັກ, ຮ້ານອາຫານ ຫຼາກຫຼາຍ, ປະສົມປະສານວັດທະນະທຳລາວ-ຈີນ, ຈີນ-ລາວ, ຖືວ່າມີຫຼາກຫຼາຍ, ໄດ້ມີການພັດທະນາຢ່າງວ່ອງໄວເນາະ. ຫຼັງຈາກໂຄວິດມາແລ້ວ ເພິ່ນກໍໄດ້ມີການພັດທະນາ ແລ້ວກໍໄດ້ມີການເຕີມຕໍ່ແຕ່ງ, ເຕີມຕໍ່ແຕ່ງ, ໄດ້ປັບປຸງຂຶ້ນເລື້ອຍໆ, ກະຈາຍໄປພື້ນທີ່ກວ້າງຂຶ້ນເລື້ອຍໆ. ອັນນີ້ເປັນເສັ້ນທາງທີ່ອ້ອມບໍລິເວນຄິງໂຣມັນເນາະ, ເຮົາຈະຂີ່ລົດອ້ອມໄປເບິ່ງ, ແລ້ວຈາກນັ້ນເຮົາຈະເຂົ້າໄປເບິ່ງວ່າມັນມີວັດ ຊຶ່ງມີສານທີ່ຫຼາຍໆຄົນມາສັກກາລະບູຊາເນາະ, ເປັນສານເຈົ້າແຫ່ງໜຶ່ງທີ່ວ່າຢູ່ໃນທາງຫຼັງຂອງຕຶກຄິງໂຣມັນ, ຊຶ່ງເປັນວັດທະນະທຳຈີນບູຮານ ສະໄໝໃດນີ້ ຂ້າພະເຈົ້າກໍບໍ່ແນ່ໃຈເນາະ, ກໍແຕ່ວ່າເພິ່ນປະດັບປະດາຕົກແຕ່ງເໝືອນເອົາຈຳລອງວັດປະເທດຈີນມາຢູ່ໃນແຜ່ນດິນແຫ່ງນີ້ເລີຍເນາະ, ຊຶ່ງເປັນວັດຈີນ ແລ້ວກໍມີພະພຸດທະຮູບ, ມີເຈົ້າແມ່ກວນອິມ, ມີເຈົ້າພໍ່, ມີແຕ່ລະຫໍ ແຕ່ລະຫ້ອງຈະມີເຈົ້າ ແລະ ໃນນັ້ນກໍຈະມີພະພຸດທະຮູບນຳເນາະ. ຖ້າຜູ້ໃດມາກໍສາມາດໄຕ້ທູບຈຸດທຽນອະທິຖານສັກກາລະບູຊາ, ຈະບູຊາພະພຸດທະຮູບ, ເຈົ້າແມ່ກວນອິມ ຫຼືວ່າເຈົ້າພໍ່ອື່ນໆ ທີ່ວ່າເພິ່ນໄດ້ມາເກັບໄວ້ ຫຼືວ່າມາໄວ້ເປັນທີ່ສັກກາລະບູຊາຂອງແຂກໄປໄທມາ, ກໍຖືວ່າໄດ້ມາເບິ່ງມາຊົມເນາະ. ແຕ່ລະອົງແຕ່ລະເຈົ້າກໍຈະມີປະຫວັດຄວາມເປັນມາທີ່ແຕກຕ່າງກັນໄປ, ແຕ່ວ່າຂ້າພະເຈົ້າບໍ່ຄ່ອຍມີຄວາມຮູ້ດ້ານນີ້, ແຕ່ວ່າຖ້າຜູ້ໃດສົນໃຈກໍສາມາດມາເບິ່ງມາຊົມໄດ້ເນາະ, ຢູ່ສາມຫຼ່ຽມທອງຄຳ ຫຼືວ່າ Golden Triangle ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ປັດຈຸບັນນີ້ເພິ່ນມີຖ້ຽວບິນຈາກນະຄອນຫຼວງວຽງຈັນ ຫຼືວ່າຈາກຫຼວງພະບາງ ກໍສາມາດບິນໄປລົງຕົ້ນເຜິ້ງໄດ້ເລີຍເນາະ. ເມື່ອກ່ອນກໍຈະບິນລົງຫ້ວຍຊາຍ, ແຕ່ຕອນນີ້ສາມາດບິນລົງຕົ້ນເຜິ້ງ ມື້ໜຶ່ງມີສີ່ຖ້ຽວ ກໍສາມາດໄປ ກໍຖືວ່າສະດວກສະບາຍຂຶ້ນ. ຫຼືວ່າຖ້າຜູ້ໃດຈະໄປລົດໄຟກໍສາມາດນັ່ງລົດໄຟໄປຮອດບໍ່ເຕັນ. ຫຼັງຈາກນັ້ນພວກເຮົາກໍຈະເດີນທາງໄປສູ່ຊົນນະບົດຂອງ ສປປ ລາວເຮົາ. ຕອນນີ້ຝົນຕົກ ແຕ່ກໍຈະອອກເດີນທາງໄປນຳກັນ. ຈະເປັນຈັ່ງໃດໄປຊົມບັນຍາກາດນຳກັນ ພໍ່ແມ່ພີ່ນ້ອງ. ຖືວ່າອອບໂຣດພໍສົມຄວນ. ເອົາ ຂຶ້ນໄປສູງແລ້ວກັບມາ. ເອົາລົງ ໂອ້ ບໍ່ໃສ່ເກີບຊ້ຳ ໃສ່ບໍ່ໄດ້ ໂອ້ຍ ໂອ້ຍ ໂອ້ຍ. ເອົາມາຄັນດຽວລົດມື້ນີ້ ສອງຄັນໄປແລ້ວ ເກີດໄວ້ ໂອ້ຍ ທາງບ້ານຂ້ອຍ ທາງປະມານ 15 ກິໂລຈາກເສັ້ນທາງໃຫຍ່ ເສັ້ນທາງ 13 ເອີຍ ບໍ່ແມ່ນ 13 ເນີ A1 ຈາກເຂົ້າໄປໃນໝູ່ບ້ານ ເຊິ່ງວ່າບ້ານຕູບເນາະ ເຊິ່ງວ່າເປັນບ້ານໜຶ່ງທີ່ວ່າຢູ່ໃນເຂດປ່າສະຫງວນແຫ່ງຊາດ. ພວກເຮົາຈະໄປຊົມປ່າສະຫງວນແຫ່ງຊາດ ບໍ່ແນ່ໃຈວ່າຈະສາມາດໄປໄດ້ບໍ່ ເນື່ອງຈາກວ່າຖະໜົນຫົນທາງຄ່ອນຂ້າງອອບໂຣດພໍສົມຄວນ. ແຕ່ວ່າຫຼັງຈາກຝົນຕົກແລ້ວ ກໍທາງກໍຈະປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າບັນຍາກາດ ໂອ້ໂຫ ງາມຫຼາຍ. ຖືວ່າວິວທິວທັດທຳມະຊາດງາມຫຼາຍ. ເສຍດາຍແຕ່ວ່າບາງບ່ອນເພິ່ນໄດ້ມີການຈູດໄຮ່ ເຮັດໄຮ່ເຮັດສວນໄປແລ້ວ, ແຕ່ກໍຍັງມີບາງຈຸດທີ່ວ່າທາງ Gibbon Experience ເພິ່ນໄດ້ມີການອະນຸລັກຮັກສາໄວ້ເພື່ອເປັນເຂດສະຫງວນ ເຂດປົກປັກຮັກສາປ່າໄມ້ເນາະ. ກໍຖືວ່າຍັງມີບາງຈຸດທີ່ວ່າອຸດົມສົມບູນ ກໍຖືວ່າເປັນພື້ນທີ່ຍັງກວ້າງຢູ່ທີ່ວ່າອຸດົມສົມບູນ. ກໍຖ້າຜູ້ໃດສົນໃຈກໍມາຊ່ວງລະດູບໍ່ຝົນນີ້ ກໍຖືວ່າຈະເຮັດໃຫ້ເດີນທາງສະດວກສະບາຍຂຶ້ນເນາະ. ແຕ່ພວກເຮົາມາໃນຊ່ວງຝົນ ກໍຄວາມຈິງອັນນີ້ເປັນຊ່ວງປີໃໝ່ ຊ່ວງສົງການ ກໍຄິດວ່າຝົນຈະບໍ່ຕົກ, ແຕ່ມາບັງເອີນຝົນຕົກ. ກໍຝົນຕົກກໍດີໜຶ່ງເນາະ ຈະເຮັດໃຫ້ອາກາດທ້ອງຟ້າສົດໃສຂຶ້ນ ເພາະວ່າເນື່ອງຈາກລະດູນີ້ຈະເປັນ PM 2.5 ຄ່ອນຂ້າງສູງ, ສະນັ້ນຝົນຕົກກໍເຮັດໃຫ້ອາກາດທ້ອງຟ້າຈະດີຂຶ້ນ. ຖື ວ່າພວກເຮົາກໍຈົບແບບມາແບບອີ່ຫຼັງເຫຼືອ ສຸດທ້າຍກໍມາຮອດໝູ່ບ້ານ ແຕ່ເວລາຈະກັບນີ້ຄ່ອນຂ້າງຈະຫຍຸ້ງຍາກພໍສົມຄວນ. ຕອນນີ້ກໍຖືວ່າຈະເດີນທາງໄປຕໍ່ ກໍເດີນທາງກໍບໍ່ຮອດໃສ ລົດຄາຄືນຄືເກົ່າ. ໂອ້ ທາງບ້ານຂ້ອຍ. ຄົນທີ່ມານຳກັນກໍຕ້ອງໄດ້ລົງລົດ ປົດເກີບລົງລົດ ແລ້ວກໍຊ່ອຍເປັນກຳລັງໃຈໃຫ້ຊັບເຟີລົດເນາະ ຍູ້ລົດເພື່ອຈະພົ້ນຜ່ານດອຍແຕ່ລະດອຍ ຖືວ່າພູແຕ່ລະພູນີ້ບໍ່ແມ່ນທຳມະດາ ພໍ່ແມ່ພີ່ນ້ອງ ກໍຖືວ່າເຫື່ອແຕກພໍສົມຄວນ. ກໍເປັນອີກປະສົບການໜຶ່ງທີ່ວ່າໄດ້ມາຮ່ວມຂະບວນການການເດີນທາງຊຸດນີ້ເນາະ. ທີມງານພວກເຮົາມີເຈັດແປດຄົນ ເອົາລົດມາສອງຄັນ ກໍຖືວ່າ ຄັນວ່າມາຄັນດຽວນີ້ອາດຈະບໍ່ລອດ ສອງຄັນກໍຍັງຊ່ອຍກັນ ດັ່ງທີ່ເຫັນນີ້ແຫຼະ. ໂອ້ໂຫ. ເອົາ ພຸ້ນໄດ້ ໄດ້ແລ້ວ ເອເລັກ ໄດ້ແລ້ວ ໄດ້ແລ້ວ. ໂອ້ ຖືວ່າພໍສົມຄວນ ພໍ່ແມ່ພີ່ນ້ອງ ກວ່າຈະຜ່ານແຕ່ລະຈຸດນີ້ບໍ່ແມ່ນທຳມະດາ ກໍຖືວ່າເປັນການຜະຈົນໄພແບບອອຟໂຣດໜ້ອຍໜຶ່ງ. ເດັກໆ ຮູ້ສຶກວ່າຈະມັກບັນຍາກາດຝົນຕົກ ປົດເກີບຍ່າງຕາກຝົນນີ້ກໍຄ່ອນຂ້າງມ່ວນ ເພາະວ່າຢູ່ວຽງຈັນກໍບໍ່ຄ່ອຍໄດ້ມີໂອກາດສຳຜັດແບບນີ້ເນາະ ກໍຖືວ່າໄດ້ມີໂອກາດປະສົບການຄັ້ງທຳອິດຂອງເຂົາເຈົ້າ. ຕິດໂສ້ນ້ອຍນະ. ຕິດໂສ້ ບໍ່ຕ້ອງໂສ້ໃຫຍ່ ໂສ້ທຳມະດານະ. ໂສ້ນ້ອຍ ໂສ້ໃຫຍ່ກໍ ໃສ່ທາງໜ້າ ທາງຫຼັງເລີຍ. ນຳຊະ ນຳຊະ. ເອົາ ຂຶ້ນບໍ່ນີ້? ຂຶ້ນ ໂອ້ ປັ່ນ ໂອ້ ຄວັນອອກຊິລາວຂຶ້ນແນ່ນອນ. ເອົາ ເຮົາເຮັດໃຫ້ເຮົາ ຂຶ້ນບໍ່ນີ້? ຂຶ້ນບໍ່ນີ້? ເລັ່ງ ເລັ່ງ ເອົານີ້ ເອົານີ້ຂຶ້ນເນາະ. ປະສົບການໃໝ່ ປະສົບການໃໝ່. ອັນນີ້ຫົວໜ້າເພິ່ນຂັບນະ ຮອງປະທານເພິ່ນຂັບນະ. ຕຽວໄປຕຽວມາ ບໍ່ຈັກແຕ່ເຂົາແລ້ວ ເຮົາກໍຄືກັນ ຕຽວໄປຕຽວມານີ້. ເຮົາບໍ່ໄດ້ຫຼັງຢູ່ ຈອດຢູ່ພູນີ້. ຂາຂຶ້ນ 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 ເປັນຈັ່ງໃດ? ໄດ້ຢູ່ ໄດ້ຢູ່ ມັນບໍ່ໄດ້ສັ່ນເນາະ. ອັນນີ້ແມ່ນລົດໄຟຟ້າເດີ ໄດ້ເອົາມາລອງຂີ້ຕົມ ມາລອງຂີ້ຕົມ ເປັນຈັ່ງໃດ? ສະທີ່ແຕ່ບໍ່ໄດ້ອັນນ່າ ປ່ຽນຢາງເນາະ ເປັນຢາງລຸຍ ຢາງອັນນັ້ນ ແຕ່ວ່າຕິດໂສ້ນະ. ຄັນຕິດໂສ້ມານີ້ກໍຄັກຢູ່ ໄດ້ຢູ່ ສະບາຍ. ໝຸນຕຽວໆ ເປືອງພະລັງງານແບັດຊະເລີຍ. ຈາກປົກກະຕິໃສ່ສອງລໍ້ນີ້ ມາໃສ່ສີ່ລໍ້ນີ້ ແບັດມັນຍັງໝົດຫຼາຍກວ່າເກົ່າ ກິນສີ່ຕີນເນາະ. ໂອ້ ຊຸບເປີໄດຣເວີຂ້ອຍ ຕ້ອງໃສ່ໂສ້ ໃສ່ສ້ອຍຕີນມັນ. ນີ້ຄືເຮຍມາພີ້ນະ ຊຸບເປີສະຕາບໍ່? ສະຕາບໍ່? ໂອ້ ຊຸບເປີສະຕານີ້. ໂອ້ຍ ໂອ້ຍ ຊິໄດ້ລ້ຽງເບຍສອນແລ້ວຕອນນີ້. ກິນເບຍແລ້ວກິນຫຍັງວະ? ໄດ້ໝົດເລີຍ. ກິນເບຍຫຼືວ່າຊິກິນຫຍັງວະນີ້ວະ? ນຳຮອຍເກົ່າກໍໂອເຄຢູ່ ຄັນນຳຮອຍເກົ່າສອງຄັນເລີຍນີ້ ມັນຄັກກວ່າ. ຕິດອອບໂຣດເລີຍນະ. ກະລາງບໍ່ຕິດອອບໂຣດເລີຍ. ໃສ່ໝໍ້ຕົ້ມເລີຍ. ມັນກໍບໍ່ເຖິງຂັ້ນແບບວ່າອັນນັ້ນປານໃດເນາະ. ໂອ້ ເອົາແທນ ຕຽວໄປຕຽວມາແລ້ວ ເອົາແທນ. ແຕ່ນີ້ໂອ້ ມື່ນນະ. ໂອ້ ຕິດໂສ້ບໍ່? ເອົາໂສ້ສອດອອກກ່ອນ ແລ້ວເຮົາໄປເອົາໂສ້ມາໃຫ້ລາວບໍ່? ລົງກັນແບບນັ້ນບໍ່? ເອົາໄປບໍ່ໄດ້ບໍ່ໜຶ່ງ ຄ່ອຍໄປກ່ອນເລີຍ ຄ່ອຍໄປກ່ອນເລີຍ. ສອດໄປບໍ່ໄດ້ບໍ່ໜຶ່ງໃດ ລາວເອົາໂສ້ມາໃສ່ນະ. ເຮັດອັນນັ້ນບໍ່? ດຽວຄ່ອຍໄປ ມັນຝົນມັນເຊົາແລ້ວ ມັນກໍ ແຫ້ງແລ້ວນີ້. ແຕ່ວ່າລົງດອຍອັນໝາກມ່ວງຫັ້ນເນາະ ອັນນັ້ນມີແຕ່ໄປບອກເທັກນິກລາວ. ຄ່ອຍປ່ອຍໃຫ້ໜ້ອຍບໍ່? ເອີ ລອງເບິ່ງ. ໄປມາ ໄປມາ ເອີ ໂອເຄ ຕັ້ງນອກຊື່ໆ ຕັ້ງນອກຊື່ໆ ລົງມາແລ້ວນີ້. ເອີ ຕັ້ງນອກຊື່ໆ. ເອີ ຊື່ແລ້ວ. ຊື່ອີກ ຊື່ອີກ. ເອີ ອັນນັ້ນລະ ເອີ ຄ່ອຍ ຄ່ອຍລົງມາ ມານີ້. ໂອ້ ຕຣູດ ຕຣູດໄປນີ້. ເອີ ໂອເຄ ຄ່ອຍໆ ຄ່ອຍໆ.